ສະບາຍດີທຸກຄົນ, ຕອນນີ້ມາພົບກັບຊ່ອງຄິວວິວທຣິບອີກແລ້ວ. ມື້ນີ້ຈະພາທຸກຄົນມາເບິ່ງໂຄງການພັດທະນາຂະໜາດໃຫຍ່ທີ່ວ່າຕັ້ງຢູ່ໃຈກາງນະຄອນຫຼວງວຽງຈັນ ຫຼືເອີ້ນອີກຊື່ໜຶ່ງວ່າ ເຂດເສດຖະກິດພິເສດບຶງທາດຫຼວງນັ້ນເອງ, ເຊິ່ງເປັນສູນກາງທາງວັດທະນະທຳ, ເສດຖະກິດ ແລະ ການຮ່ວມມືລະຫວ່າງລາວ-ຈີນ ໄດ້ມີການວາງແຜນເພື່ອທີ່ຈະສ້າງເປັນເຂດທີ່ມີທິວທັດເປັນເອກະລັກພິເສດໃນ ສປປ ລາວ. ເຂດເສດຖະກິດບຶງທາດຫຼວງ ຕິດກັບສູນການຄ້າຂະໜາດໃຫຍ່ ນັ້ນກໍຄືສູນການຄ້າໄອເຕັກນັ້ນເອງ ແລະ ນອກຈາກນີ້ແມ່ນຕິດກັບສະຖານທີ່ສຳຄັນຕ່າງໆ ໃນນະຄອນຫຼວງວຽງຈັນ, ບໍ່ວ່າຈະເປັນປະຕູໄຊກໍມີໄລຍະທາງປະມານ 6 ກິໂລແມັດ, ວັດທາດຫຼວງໄລຍະທາງປະມານ 4 ກິໂລແມັດ ແລະ ຍັງຕິດກັບຮ້ານບັນເທີງຕ່າງໆອ້ອມແອ້ມແຖວນີ້. ຫຼືວ່າທ່ານໃດສົນໃຈຢາກມາຫຼິ້ນມາທ່ຽວຊົມ ຢາກມາເຫັນກັບຕາກໍສາມາດມາໄດ້ເດີ້ທຸກຄົນ. ເສດຖະກິດບຶງທາດຫຼວງແມ່ນຕັ້ງຢູ່ຂອບເຂດຂອງບ້ານໂພນທັນ, ບ້ານໂນນຫວາຍ ແລະ ບ້ານດອນກອຍ. ສຳລັບເສດຖະກິດພິເສດບຶງທາດຫຼວງ ປັດຈຸບັນນີ້ກໍໄດ້ກາຍເປັນແລນມາກຈຸດໜຶ່ງທີ່ຫຼາຍໆຄົນນິຍົມຈະມາທ່ຽວຊົມ ຫຼິ້ນກິດຈະກຳຕ່າງໆ. ໃນປັດຈຸບັນນີ້ຕົ້ນໄມ້ທີ່ເພິ່ນນຳເອົາມາປູກກໍແມ່ນສວຍງາມແລ້ວ ແລະ ຕອນແລງໆຈະເຫັນຊາວນະຄອນຫຼວງວຽງຈັນມາອອກກຳລັງກາຍ ສ່ວນໃຫຍ່ຈະແມ່ນຂອບເຂດນີ້. ສຳລັບແຜນງານຂອງໂຄງການດັ່ງກ່າວ, ກ່ອນທີ່ຈະສ້າງຕັ້ງເປັນໂຄງການ, ກໍໄດ້ຄຳນຶງເຖິງສະພາບການລວມ, ໂດຍໄດ້ມີການອອກແບບໂຄງປະກອບດ້ານຄົມມະນາຄົມທີ່ຫັນເປັນທັນສະໄໝ ແລະ ມີວິທະຍາສາດ, ມຸ່ງໝັ້ນເພື່ອຕອບສະໜອງຄວາມຮຽກຮ້ອງຕ້ອງການຂອງການຄົມມະນາຄົມ ແລະ ສະຖານທີ່ຈອດລົດໃນອະນາຄົດ. ສະຖານທີ່ຕັ້ງຂອງໂຄງການຫ່າງຈາກສຳນັກງານນາຍົກລັດຖະມົນຕີ ແລະ ຫ້ອງວ່າການປົກຄອງນະຄອນຫຼວງວຽງຈັນພຽງແຕ່ 2 ກິໂລແມັດ, ຫ່າງຈາກສະໜາມບິນ 6 ກິໂລແມັດ, ຫ່າງຈາກທາດດຳ 3 ກິໂລແມັດ, ຕັ້ງຢູ່ໃຈກາງນະຄອນຫຼວງວຽງຈັນ, ເປັນຈຸດທີ່ຕັ້ງທີ່ສຳຄັນດ້ານພູມິສາດ. ໂຄງການດັ່ງກ່າວ ມີເນື້ອທີ່ດິນທີ່ວາງແຜນບຸກເບີກພັດທະນາຫຼາຍເຖິງ 3.23 ກິໂລຕາແມັດ. ໃນໃຈກາງນະຄອນຫຼວງວຽງຈັນ, ການວາງແຜນບຸກເບີກພັດທະນາເນື້ອທີ່ດິນຂະໜາດໃຫຍ່ຄືດັ່ງນີ້, ມາຮອດປັດຈຸບັນມີພຽງໂຄງການນີ້ເທົ່ານັ້ນ. ໂຄງການໄດ້ອີງຕາມຄຸນລັກສະນະຄວາມສາມາດໃນການໃຊ້ງານຂອງເນື້ອທີ່ດິນຕ່າງໆ ເປັນຕົ້ນ ເນື້ອທີ່ເຂດການຄ້າ, ເຂດທຸລະກິດທີ່ພັກອາໄສ, ຫ້ອງການ, ເຂດບັນເທີງ, ເຂດສຳນັກງານຫ້ອງການປົກຄອງ, ເຂດທີ່ພັກພາອາໄສ ແລະ ອື່ນໆ ແລະ ຈັດສັນສິ່ງອຳນວຍຄວາມສະດວກຕ່າງໆ ເຊັ່ນ ໂຮງໝໍ, ໂຮງຮຽນ, ທະນາຄານ, ສະຖານບັນເທີງ, ວັດວາອາຮາມ, ສະຖານີດັບເພີງ, ສະຖານີຕຳຫຼວດ, ການສະໜອງນ້ຳ, ສະໜອງໄຟຟ້າ ແລະ ອື່ນໆ ໄດ້ຢ່າງສົມເຫດສົມຜົນ. ດອກໄມ້ທີ່ບານເຕັມທາດຫຼວງ ຫຼົ່ນກອງກາງເມືອງ, ດອກໄມ້ປະຈຳຊາດລາວ ຄືດອກຈຳປາທີ່ມີເອກະລັກພິເສດ, ເປັນແຮງບັນດານໃຈໃນການອອກແບບ. ສູນກາງຂອງເຂດໂຄງການບຶງທາດຫຼວງ ແລະ ບໍລິເວນອ້ອມຂ້າງ ກໍເໝືອນດັ່ງກີບດອກຈຳປາທີ່ເບັ່ງບານຢູ່ພື້ນດິນ, ເປັນການສະແດງໃຫ້ຊາວໂລກເຫັນກ່ຽວກັບຈິດວິນຍານ, ຄວາມໝາຍແຫ່ງຄວາມຜາສຸກ, ຄວາມມ່ວນຊື່ນ ແລະ ຄວາມກົມກຽວ.